ເລີດໆ ແລດໆ ຄຶດຮອດແຮງຮານີ້. ນ້ອຍໜ້າ Channel ຄລິບນີ້ຈະພາທຸກຄົນມາກິນຕຳແຊບໆ ແບບເລີດໆ ເຜັດຕາຍບໍ່ເອົາເລື່ອງ ແຕ່ກໍບໍ່ໄດ້ວ່າຊິເຊົາ ເພາະຄວາມແຊບຫັ້ນນາ. ແລະມື້ນີ້ເຮົາກໍມາກັນທີ່ຮ້ານຕຳແລດນະຄອນຫຼວງ ຢູ່ແຖວຮ່ອງໄກ່ແກ້ວ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຖ້າມາແຕ່ທາງປະຕູໄຊ ຮ້ານຈະຢູ່ຊ້າຍມື ຕິດກັບທະນາຄານພົງສະຫວັນ. ຢາກບອກວ່າເປັນຮ້ານຕຳອີກຮ້ານໃນນະຄອນຫຼວງວຽງຈັນ ທີ່ແຊບຖືກປາກເຮົາຄັກ. ມັກສຸດແມ່ນຕຳລວມທະເລ ຄົກໃຫຍ່ໃຫ້ຫຼາຍ ກຸ້ງນີ້ກອບແຮງ. ກິນຄູ່ກັບຫອຍທອດ ຜັດໄທ ຕົ້ມແຊບຕີນໄກ່ຄືທີ່ສຸດ. ນອກຈາກຕຳຢູ່ນີ້ ເພິ່ນກໍຍັງມີອາຫານຕາມສັ່ງນຳເດີ້. ມາກິນເຂົ້າສວຍເຂົ້າແລງກໍໄດ້. ຮ້ານມີໂຊນດ້ານຫຼັງພ້ອມ ເໝາະແກ່ການມານັ່ງຊິວສຸດໆ. ໃຜທີ່ກຳລັງແນມຫາຮ້ານຕຳແຊບໆໃນນະຄອນຫຼວງວຽງຈັນ ແນະນຳຮ້ານຕຳແລດນຳໄຊເດີ້. ຮ້ານເປີດທຸກມື້ ເປີດຕັ້ງແຕ່ 10 ໂມງເຊົ້າຫາ 10 ໂມງແລງ. ດຽວເຮົາໃສ່ເມນູ ແລະ ໂລເຄຊັນໃນກ້ອງຄອມເມັນ.